ສະບາຍດີທ່ານຜູ້ຊົມທີ່ເຄົາລົບ. ພາຍຫຼັງທີ່ຈີນໄດ້ປະກາດຂໍ້ສະເໜີຂອງຄະນະກຳມະການສູນກາງພັກຄອມມູນິດຈີນ ກ່ຽວກັບການວາງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15 ແລ້ວ, ແຜນການກ່ຽວກັບການພັດທະນາຂອງຈີນແຕ່ປີ 2026 ຫາ 2030 ສະບັບນີ້ ໄດ້ຮັບຄວາມສົນໃຈຢ່າງກວ້າງຂວາງຈາກປະຊາຄົມໂລກ. ແຜນການສະບັບດັ່ງກ່າວບໍ່ພຽງແຕ່ກ່ຽວພັນເຖິງອະນາຄົດຂອງຈີນເທົ່ານັ້ນ, ຍ້ອນມິດຕະພາບທີ່ໝັ້ນຄົງຍາວນານ ແລະ ການຮ່ວມມືຢ່າງໃກ້ຊິດລະຫວ່າງຈີນ-ລາວ, ລາວ-ຈີນ, ມັນກໍກ່ຽວພັນເຖິງທິດທາງການພັດທະນາຂອງປະເທດລາວຢ່າງແໜ້ນແຟ້ນອີກດ້ວຍ. ມື້ນີ້ພວກເຮົາກໍມາລົມກັນກ່ຽວກັບແຜນການ 5 ປີ ຄັ້ງທີ 15 ຂອງຈີນ ຈະນຳເອົາໂອກາດແນວໃດແດ່ມາໃຫ້ແກ່ປະເທດລາວ, ພ້ອມທັງມາວິເຄາະນຳກັນກ່ຽວກັບການພົວພັນຢ່າງເລິກເຊິ່ງລະຫວ່າງແຜນການສະບັບນີ້ກັບການພັດທະນາຂອງລາວ. ກ່ອນອື່ນ, ແຜນ 5 ປີ ຄັ້ງທີ 15 ຈະເຮັດໃຫ້ຄວາມຫວັງຂອງລາວທີ່ຢາກກາຍເປັນປະເທດເຊື່ອມໂຍງເຊື່ອມຈອດມີຄວາມຄືບໜ້າຂຶ້ນຕື່ມອີກ. ການເຊື່ອມໂຍງເຊື່ອມຈອດດ້ານພື້ນຖານໂຄງລ່າງຈະມີໂອກາດໄດ້ຮັບການຍົກລະດັບ. ຈີນໄດ້ສະເໜີຢ່າງຈະແຈ້ງວ່າ ຈະຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງດ້ວຍຄຸນນະພາບສູງໃນໄລຍະປະຕິບັດແຜນ 5 ປີ ຄັ້ງທີ 15. ສ່ວນເສັ້ນທາງລົດໄຟຈີນ-ລາວ, ລາວ-ຈີນ ກໍເປັນສັນຍະລັກຂອງຂໍ້ລິເລີ່ມດັ່ງກ່າວ ແລະ ໄດ້ກາຍເປັນເສັ້ນທາງຄຳທີ່ເຊື່ອມຕໍ່ສອງປະເທດ. ອີງຕາມແຜນດຳເນີນງານ, ໃນໄລຍະເບື້ອງຕົ້ນຂອງແຜນ 5 ປີ ຄັ້ງທີ 15 ຈະເລີ່ມປະຕິບັດໂຄງການເປີດກວ້າງຄວາມສາມາດຂອງເສັ້ນທາງລົດໄຟຈີນ-ລາວ, ຈະເພີ່ມລານຮອງຮັບສິນຄ້າ ແລະ ລະບຽງຜູ້ໂດຍສານຫ້າແຫ່ງຢູ່ຕອນເບື້ອງລາວ. ເມື່ອສ້າງສຳເລັດໃນປີ 2026 ແລ້ວ, ຄວາມສາມາດຂົນສົ່ງຈະຍົກສູງຂຶ້ນ 30 ສ່ວນຮ້ອຍ, ຕົ້ນທຶນຈໍລະຈອນສິນຄ້າຈະຫຼຸດລົງ 40 ຫາ 50 ສ່ວນຮ້ອຍ, ປະລິມານຂົນສົ່ງສິນຄ້າຕໍ່ປີຈະຫຼາຍກວ່າ 20 ລ້ານໂຕນ. ນີ້ໝາຍຄວາມວ່າຜະລິດຕະພັນກະສິກຳ ແລະ ບໍ່ແຮ່ຂອງລາວຈະສາມາດສົ່ງໄປຮອດຈີນ ແລະ ປະເທດສະມາຊິກອາຊຽນອື່ນໆ ດ້ວຍປະສິດທິຜົນສູງກວ່າເກົ່າ. ສ່ວນຜະລິດຕະພັນອຸດສາຫະກຳ ແລະ ນັກທ່ອງທ່ຽວກໍສາມາດເຂົ້າສູ່ປະເທດລາວຢ່າງສະດວກກວ່າເກົ່າ. ພ້ອມກັນນັ້ນ, ໂຄງການຄົມມະນາຄົມທີ່ສຳຄັນຢູ່ພາກຕາເວັນຕົກສຽງໃຕ້ຂອງຈີນ ຈະເຊື່ອມຕໍ່ກັບຕາໜ່າງຂົນສົ່ງຂ້າມຊາດໄປລາວ. ທັງນີ້ກໍພໍດີສອດຄ່ອງກັບເປົ້າໝາຍຂອງລາວທີ່ໃຫ້ປຸລິມະສິດແກ່ການເຊື່ອມຕໍ່ກັບຈີນ ແລະ ປະເທດໃກ້ຄຽງອື່ນໆ ໃນແຜນພັດທະນາ 2026 ຫາ 2030. ສອງ, ແຜນ 5 ປີ ຄັ້ງທີ 15 ຈະເພີ່ມພະລັງແຮງໃໝ່ເຂົ້າໃນການເຕີບໂຕດ້ານເສດຖະກິດຂອງລາວ, ເຊື່ອມຕໍ່ກັບຄວາມຮຽກຮ້ອງຕ້ອງການໃຈກາງດ້ານການພັດທະນາຂອງລາວຢ່າງຖືກຕ້ອງແມ່ນຍຳ. ລາວໄດ້ກຳນົດເປົ້າໝາຍການເຕີບໂຕດ້ານເສດຖະກິດເປັນ 5 ສ່ວນຮ້ອຍຕໍ່ປີໃນ 5 ປີຂ້າງໜ້າ, ເຈາະຈົງພັດທະນາພະລັງງານ, ກະສິກຳ, ການຈໍລະຈອນສິນຄ້າ, ການທ່ອງທ່ຽວ, ເສດຖະກິດດິຈິຕອນ ແລະ ອື່ນໆ. ສ່ວນຂົງເຂດເຫຼົ່ານີ້ພໍດີແມ່ນຈຸດໜັກແຫ່ງການຮ່ວມມືໃນແຜນ 5 ປີ ຄັ້ງທີ 15 ຂອງຈີນ. ໃນຂົງເຂດກະສິກຳ, ຈີນຈະສົ່ງເສີມການພັດທະນາແບບປະດິດສ້າງດ້ານການຄ້າ, ເປີດກວ້າງການຄ້າຂາເຂົ້າ ແລະ ການລົງລຶກການຮ່ວມມືດ້ານການຄ້າເອເລັກໂຕຣນິກ. ນີ້ຈະນຳເອົາໂອກາດອັນໃໝ່ໃຫຍ່ຫຼວງໃຫ້ແກ່ການສົ່ງອອກຜະລິດຕະພັນກະສິກຳຂອງລາວ. ປີ 2022 ມູນຄ່າການຄ້າດ້ານກະສິກຳລະຫວ່າງຈີນ-ລາວໄດ້ບັນລຸ 440 ລ້ານໂດລາ, ເພີ່ມຂຶ້ນ 74 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2021. ຄຽງຄູ່ກັບການຍົກລະດັບຄວາມສະດວກດ້ານການຄ້າໃນໄລຍະປະຕິບັດແຜນ 5 ປີ ຄັ້ງທີ 15, ຜະລິດຕະພັນກະສິກຳທີ່ເປັນເອກະລັກພິເສດຂອງລາວ ເຊັ່ນ ໝາກມ່ວງ, ກາເຟ, ເຂົ້າຈ້າວ ແລະ ອື່ນໆ ຈະເຂົ້າສູ່ຕະຫຼາດໃຫຍ່ຂອງຈີນຢ່າງສະດວກກວ່າເກົ່າ. ກໍຄືຊາວກະສິກອນຫຼວງພະບາງເວົ້າຫັ້ນແຫຼະ. ພາຍຫຼັງມີລົດໄຟລາວ-ຈີນແລ້ວ, ສິນຄ້າເຮົາຂາຍດີ, ບໍ່ຕ້ອງເປັນຫ່ວງອີກແລ້ວ. ໃນຂົງເຂດພະລັງງານ, ຍຸດທະສາດການພັດທະນາກຳລັງການຜະລິດສີຂຽວຂອງຈີນ ພໍດີສອດຄ່ອງກັບຄວາມຕ້ອງການດ້ານພະລັງງານຫຼາຍຢ່າງຂອງລາວ. ວິສາຫະກິດຈີນຈະສືບຕໍ່ຊ່ວຍເຫຼືອລາວເປີດກວ້າງການພັດທະນາດ້ານໄຟຟ້າພະລັງນ້ຳ, ໄຟຟ້າພະລັງລົມ, ພະລັງງານແສງຕາເວັນ, ພ້ອມທັງຄົ້ນຄວ້າການຮ່ວມມືດ້ານພະລັງງານໃໝ່ ເພື່ອຊ່ວຍລາວບັນລຸເປົ້າໝາຍທີ່ສ້າງລາຍຮັບຈາກການສົ່ງອອກພະລັງງານ. ສາມ, ແຜນ 5 ປີ ຄັ້ງທີ 15 ຈະຊຸກຍູ້ການຮ່ວມມືລະຫວ່າງຈີນ-ລາວໃຫ້ພັດທະນາໄປສູ່ຂົງເຂດສີຂຽວ ແລະ ດິຈິຕອນ, ເຮັດໃຫ້ລາວ ມີການພັດທະນາແບບຍືນຍົງ. ຈີນໄດ້ກຳນົດການຫັນປ່ຽນການພັດທະນາເສດຖະກິດສັງຄົມເປັນແບບສີຂຽວຢ່າງຮອບດ້ານ ເປັນໜ້າທີ່ສຳຄັນໃນແຜນ 5 ປີຄັ້ງທີ 15. ມີແຜນຈະສະໜັບສະໜູນປະເທດເພື່ອນມິດພັດທະນາໂຄງການກາກບອນຕ່ຳດ້ວຍການເງິນສີຂຽວ ແລະ ການສົ່ງອອກເຕັກໂນໂລຊີ. ນີ້ກໍເປັນເອກະພາບກັນກັບທິດທາງການພັດທະນາຂອງລາວ ທີ່ສະແຫວງຫາການພັດທະນາແບບຍືນຍົງ ແລະ ສີຂຽວ. ສອງຝ່າຍສາມາດລົງເລິກການຮ່ວມມືໃນການອະນຸລັກປ່າໄມ້, ການທ່ອງທ່ຽວທຳມະຊາດ ແລະ ຂົງເຂດອື່ນໆ. ໃນຂົງເຂດດິຈິຕອນ, ຈີນຈະຊຸກຍູ້ການສ້າງປະເທດຈີນດິຈິຕອນ, ເລັ່ງລັດການສ້າງພື້ນຖານໂຄງລ່າງດ້ານ 5G ແລະ ສູນຂໍ້ມູນຂ່າວສານຢູ່ຕ່າງປະເທດ. ສ່ວນລາວກໍກຳລັງສຸມໃສ່ການຍົກສູງລະດັບພື້ນຖານໂຄງລ່າງດິຈິຕອນ ເພື່ອຂັບເຄື່ອນການພັດທະນາເສດຖະກິດດິຈິຕອນ. ການຮ່ວມມືດ້ານເຕັກໂນໂລຊີດິຈິຕອນໃນໄລຍະປະຕິບັດແຜນ 5 ປີຄັ້ງທີ 15 ຈະຊ່ວຍລາວສ້າງຜົນປະໂຫຍດຫຼາຍກວ່າເກົ່າໃຫ້ແກ່ປະຊາຊົນໃນການຈ່າຍເງິນອອນລາຍ, ການປິ່ນປົວອອນລາຍ ແລະ ອື່ນໆ. ສິ່ງທີ່ສຳຄັນກວ່ານັ້ນແມ່ນ ລັກສະນະຍຸດທະສາດ ແລະ ສືບເນື່ອງຂອງແຜນ 5 ປີຄັ້ງທີ 15 ຂອງຈີນ ຈະສ້າງຄວາມໝັ້ນໃຈດ້ານການຮ່ວມມືໃຫ້ແກ່ການພັດທະນາຂອງລາວ. ແຜນ 5 ປີຂອງຈີນມີຊື່ສຽງຍ້ອນນະໂຍບາຍໝັ້ນທ່ຽງ. ໃນໂລກປັດຈຸບັນ, ເສດຖະກິດບໍ່ໝັ້ນທ່ຽງ, ຄວາມໝັ້ນໃຈມີຄວາມສຳຄັນຕໍ່ປະເທດລາວ. ໃນແຜນ 5 ປີຄັ້ງທີ 15 ໄດ້ມີການຈັດວາງກ່ຽວກັບການເປີດກວ້າງປະຕູສູ່ພາຍນອກຢ່າງມີລະດັບສູງ, ການເປີດກວ້າງການຮ່ວມມືລົງທຶນສອງຝ່າຍ ແລະ ອື່ນໆ. ນີ້ໝາຍຄວາມວ່າ ແລວທາງເສດຖະກິດຈີນ-ລາວຈະລົງເລິກຈາກການເຊື່ອມຕໍ່ແບບເຂັ້ມແຂງທາງດ້ານພື້ນຖານໂຄງລ່າງ ໄປສູ່ການເຊື່ອມຕໍ່ແບບອ່ອນນຸ້ມທາງດ້ານກົດລະບຽບ ແລະ ມາດຕະຖານ. ວິສາຫະກິດຈີນຈະເຂົ້າຮ່ວມການຍົກລະດັບອຸດສາຫະກຳຂອງລາວຢ່າງຕັ້ງໜ້າກວ່າເກົ່າ, ສ້າງວຽກເຮັດງານທຳໃນຂົງເຂດປົງແຕ່ງກະສິກຳ, ອຸດສາຫະກຳການຜະລິດ ແລະ ອື່ນໆ, ຊ່ວຍລາວສ້າງເສດຖະກິດແບບເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ແລະ ບັນລຸເປົ້າໝາຍທີ່ພົ້ນອອກຈາກບັນຊີກຸ່ມປະເທດດ້ອຍພັດທະນາທີ່ສຸດຂອງໂລກໃນປີ 2026. ທ່ານຜູ້ຊົມທີ່ເຄົາລົບ, ຈາກເສັ້ນທາງລົດໄຟຈີນ-ລາວທີ່ໄປມາຫາສູ່ກັນ ຮອດການເຕີບໂຕດ້ານການຄ້າກະສິກຳ, ຈາກການລົງເລິກການຮ່ວມມືດ້ານພະລັງງານ ຮອດການເຜີຍແຜ່ເຕັກໂນໂລຊີດິຈິຕອນ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 15 ຂອງຈີນ ບໍ່ພຽງແຕ່ແມ່ນແຜນພັດທະນາຂອງປະເທດດຽວເທົ່ານັ້ນ, ຍັງເປັນການເຊື້ອເຊີນຕໍ່ປະເທດລາວ ເພື່ອການຮ່ວມມືທີ່ສອດຄ່ອງກັບຄວາມຕ້ອງການດ້ານການພັດທະນາຂອງລາວ. ປັດຈຸບັນນີ້, ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ໄດ້ເຂົ້າສູ່ໄລຍະໃໝ່ແຫ່ງການພັດທະນາດ້ວຍຄຸນນະພາບສູງ. ການຮ່ວມມືລະຫວ່າງຈີນ-ລາວກໍຈະຂະຫຍາຍໄປສູ່ລະດັບສູງກວ່າເກົ່າ ແລະ ຂົງເຂດກວ້າງຂວາງກວ່າເກົ່າ ໃນໄລຍະປະຕິບັດແຜນ 5 ປີຄັ້ງທີ 15 ເຮັດໃຫ້ປະຊາຊົນສອງຊາດຊົມໃຊ້ຜົນສຳເລັດການພັດທະນາຮ່ວມກັນ. ເອົາລະ ທ່ານຜູ້ຊົມທີ່ເຄົາລົບ, ລາຍການຂອງສົງແພງໃນມື້ນີ້ສິ້ນສຸດລົງພຽງເທົ່ານີ້. ຂອບໃຈທ່ານທີ່ໃຫ້ກຽດຕິດຕາມ. ສະບາຍດີ.